ຈາກພະອົງ ໃຫ້ພວກຂ້ານ້ອຍໄດ້ເຂົ້າໃຈໃນພະວັດຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງພວກຂ້ານ້ອຍໃຫ້ເປັນໄປຕາມນ້ຳພະໄທຂອງພະອົງເທີ້ນ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ໂອເຄ ອ່ານໂລດ ແລ້ວກະເວົ້າ. 1 ໂກລິນໂທ ບົດທີ 1 ຂໍ້ 10 ເນາະ. ໂອ້ ການແບ່ງແຍກໃນຄຣິສຕະຈັກ 1 ໂກລິນໂທ ບົດ 10. ພີ່ນ້ອງທັງຫຼາຍເອີຍ, ເຮົາອ້ອນວອນເຈົ້າທັງຫຼາຍໃນພະນາມຂອງພະເຢຊູຄຣິດເຈົ້າຂອງເຮົາທັງຫຼາຍ, ຂໍໃຫ້ພວກເຈົ້າໃຊ້ຄວາມເວົ້າຢ່າງຖືກຕ້ອງປອງລອງກັນ, ຢ່າຖືພັກຖືພວກ, ແຕ່ໃຫ້ເຈົ້າທັງຫຼາຍ ຮ່ວມເຂົ້າສະໜິດກັນເປັນນ້ຳໜຶ່ງໃຈດຽວ, ມີຈຸດປະສົງຢ່າງດຽວກັນ. ເອເມນ. ເອເມນ. ນີ້ເວົ້າເຖິງພວກເຮົາເປັນລູກພະເຈົ້າເນາະ, ການເວົ້າກັນກໍເວົ້າໃຫ້ມັນຖືກຕ້ອງປອງລອງກັນ, ບໍ່ໃຫ້ເວົ້າຖືພັກຖືພວກ, ໃຫ້ເວົ້າພວກດຽວໃນນາມພະເຢຊູຄຣິດເຈົ້າເນາະ. ເມື່ອເຮົາເວົ້າອັນດຽວກັນໃນວຽກງານຂອງພະເຈົ້າ, ທຸກຢ່າງມັນກະມີຄວາມຊົມຊື່ນຍິນດີດຽວກັນເບິດ, ຈຸດປະສົງດຽວກັນເບິດ, ມັນກະບໍ່ຍາກດອກເນາະ ຂອບຄຸນພະເຈົ້າ. ເອເມນ. ເອເມນ. 1 ໂກລິນໂທ ບົດທີ 1 ຂໍ້ 10 ໄດ໋ເນາະ. ແມ່ນ. ເອເມນ. ມ່ວນ ພະຄຳພະເຈົ້ານີ້ມ່ວນຫູ. ໂດຍ ເຈົ້າທັງຫຼາຍຢ່າຈົ່ມເໝືອນບາງຄົນໃນພວກເຂົາໄດ້ຈົ່ມແມ່ນກະບໍ່? 1 ໂກລິນໂທ 1 ໂກລິນໂທ ບົດທີ 1 ຂໍ້ 10. ເຈົ້າທັງຫຼາຍຢ່າຈົ່ມເໝືອນບາງຄົນໃນພວກເຂົາໄດ້ຈົ່ມ ແລ້ວກໍໄດ້ຈິບຫາຍດ້ວຍ ບໍ່ແມ່ນ ບໍ່ແມ່ນເດ້ ຂໍ້ 10 ບົດທີ 1 ຂໍ້ 10 ຫວາ? ເອີ 1 ໂກລິນໂທ ບົດ 1 ແມ່ນແລ້ວ ທາງພີ້ຄົນລະຫົວ ເອົາໄປເລີຍ ເອົາໄປເລີຍ ເອົາໄປເລີຍ. ອ່ານໂລດຫັ້ນ ເປັນແນວໃດຫັ້ນ? ເອື້ອຍຕິມອ່ານເບິ່ງໜຶ່ງນີ້ແມ່ນບົດທີ 1 ຂໍ້ 10 ບໍ່? ແມ່ນ. ບົດທີ 10 ຂໍ້ 1 ກັບບົດທີ 1 ຂໍ້ 10 ມັນຕ່າງກັນໃດ? ສິດອຳນາດຂອງພະນາມອົງພະເຢຊູຄຣິດເຈົ້າຂອງພວກເຮົາ, ເຮົາຂໍຮ້ອງເຈົ້າທຸກຄົນໃຫ້ພວກເຈົ້າກ່າວຄວາມດຽວກັນ ແລະ ບໍ່ໃຫ້ຖືພັກຖືພວກ, ແຕ່ຈົ່ງຮ່ວມເຂົ້າກັນເປັນນ້ຳໜຶ່ງໃຈດຽວ ແລະ ມີຈຸດປະສົງດຽວກັນ. ອາເມນ. ອາເມນ. ຄັນເຮົາບໍ່ເປັນນ້ຳໜຶ່ງໃຈດຽວກັນ ເວົ້າຫຍັງອອກມາກໍມັກຂັດກັນແລ້ວເນາະ. ອັນນັ້ນ ໂອເຄ. ແມ່ນ ຂອບໃຈ. ເຮົາວ່າໃຫ້ເປັນນ້ຳໜຶ່ງໃຈດຽວກັນ. ເອເມນ. ໜຶ່ງອ່ານແລ້ວກໍຊິອ່ານໄດ໋. ພີ່ນ້ອງທັງຫຼາຍເອີຍ, ດ້ວຍສິດອຳນາດຂອງພະນາມອົງພະເຢຊູຄຣິດເຈົ້າຂອງພວກເຮົາ, ເຮົາຂໍຮ້ອງພວກເຈົ້າທຸກຄົນໃຫ້ພວກເຈົ້າກ່າວຄວາມດຽວກັນ ແລະ ບໍ່ໃຫ້ຖືພັກຖືພວກ, ແຕ່ຈົ່ງຮ່ວມເຂົ້າກັນເປັນນ້ຳໜຶ່ງໃຈດຽວ ແລະ ມີຈຸດປະສົງຢ່າງດຽວກັນ. ເອເມນເນາະ. ເອເມນ. ອັນນີ້ນັ້ນ ຂອບຄຸນພະເຈົ້າເນາະ. ພະຄຳຂໍ້ນີ້ສຳຄັນທີ່ສຸດກັບພວກເຮົາຄຣິສຕຽນນີ້ ເພາະວ່າເຮົາມີຄວາມເຊື່ອ, ຄັນວ່າເຊື່ອແລ້ວຕ້ອງຟັງຄວາມ, ຄັນຟັງຄວາມແລ້ວເຮົາມານີ້, ຄັນຜູ້ໜຶ່ງເວົ້າແລ້ວກໍໃຫ້ຟັງກັນ, ຢ່າໄປຖຽງໄປຂັດກັນ. ລາງເທື່ອເວົ້າບໍ່ເບິດກໍຕັດຄວາມກັນໄປ, ອັນນັ້ນມັນບໍ່ຖືກຕ້ອງ ແລະ ບໍ່ແມ່ນຄົນຄຣິສຕຽນແນວນັ້ນຫັ້ນ. ເຮົາຕ້ອງຟັງໝູ່ກ່ອນ, ຟັງເພິ່ນຟັງໂຕ, ອ້າຍຮູ້ສອງນ້ອງຮູ້ໜຶ່ງເນາະ. ເຮົາກໍຕ້ອງຟັງກັນ, ເຮັດຈັ່ງໃດເຮົາຊິຈະເລີນຂຶ້ນໃນຄຣິສຕະຈັກຂອງເຮົານີ້. ແລ້ວແຕ່ການໝູນໃຊ້ຂອງເຮົາວ່າ ໂອ້ ເຮັດອັນນັ້ນອັນນີ້ເດີ, ພ້ອມໃຈກັນແລ້ວກໍເຮັດ. ເຮົາຈັ່ງຊິເປັນນ້ຳໜຶ່ງໃຈດຽວໄດ້, ບໍ່ຂັດບໍ່ຂ້ອງກັນວ່າຊັ້ນຊະ. ຜູ້ໜຶ່ງເວົ້າແລ້ວໃຫ້ຟັງ. ເອເມນ. ເອເມນ. ເອົາພະເຢຊູເປັນໃຫຍ່. ຮາເລລູຍາ. ເວົ້າກັບປາກກັບໃຈໃຫ້ມັນຕົງກັນເນາະ ທຸກຄົນເຮົາ. ຂອບຄຸນພະເຈົ້າ. ຢ່າ ພີ່ນ້ອງທັງຫຼາຍເອີຍ ຢ່າ ພີ່ນ້ອງທັງຫຼາຍເອີຍ, ເຮົາຮ້ອງພວກເຈົ້າໃນນາມຂອງພະເຢຊູຄຣິດເຈົ້າ, ອົງພະຜູ້ເປັນເຈົ້າຂອງພວກເຮົາ ວ່າ ຂໍໃຫ້ພວກເຈົ້າທຸກຄົນຍອມຮັບກັນແລະກັນໃນສິດທິ ພວກເຈົ້າເວົ້າແລ້ວ ຈົ່ງຈະບໍ່ມີການແຕກແຍກນະ ແຕກແຍກເນາະ ເກີດຂຶ້ນໃນທ່າມກາງພວກເຈົ້າ ແຕ່ເພື່ອພວກເຈົ້າຈະເປັນນ້ຳໜຶ່ງໃຈດຽວກັນ ຢ່າງສົມບູນ ຢ່າງສົມບູນໃນຄວາມຄິດເນາະ ແລະ ຈິດໃຈ ເອເມນ ແລະ ຈິດໃຈ ເອເມນ ເອເມນ ເກັ່ງ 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 ເຈົ້າເຂົ້າໃຈແນວໃດ ເຈົ້າກໍອະທິບາຍເດີ Sorry. ເຈົ້າເຂົ້າໃຈຕາມ That's okay. ເຈົ້າເວົ້າແນ່ ເຈົ້າບໍ່ເວົ້າວ່າ ເວົ້າຕາມແມ່ປ້າເຂົ້າໃຈ ຄັນຢາກເວົ້າ ເຂົ້າໃຈແນວໃດຫັ້ນນະ ໂອ້ຍ ກໍເຂົ້າໃຈຄືກັນ ຄຸນໄດ້ຍິນຊັ້ນລະ ໂອເຄ ເອເມນ ພະເຈົ້າອວຍພອນ ຂອບໃຈ ເຊື່ອພະເຈົ້ານີ້ ຄັນເຈົ້າບໍ່ເຊື່ອພະເຈົ້ານະ ເຈົ້າບໍ່ມີຄວາມຄິດ ເຈົ້າບໍ່ມີພະວິນຍານບໍລິສຸດພາເຈົ້າ ພະຄຳພີພາເຈົ້າຢູ່ເຈົ້າໄປນະ ເຈົ້າບໍ່ສາມາດອ່ານພະຄຳພີໄດ້ເລີຍ. ພະຄຳພີນະ ຄັນວ່າເຈົ້າບໍ່ມີພະວິນຍານ ເຈົ້າອ່ານສອງລາຍຊັ້ນນະ ຕາມແປັບ ເຈົ້າອ່ານບໍ່ອອກ. ເຈົ້າໄດ້ອະທິຖານຈຶ່ງໄດ້ ໃຈຈະເປີດມາ. ໂອເຄ ເອເມນ ພະວິນຍານບໍລິສຸດພາເຮົາ. ຂ້ານ້ອຍຊິອ່ານໄດ້ໝົດລະບໍ່? ຂອບໃຈ. ຕໍ່ໄປ ພີ່ນ້ອງທັງຫຼາຍເອີຍ ເຮົາຂໍຮ້ອງພວກເຈົ້າ ໃນນາມຂອງພະເຢຊູຄຣິດເຈົ້າ ອົງພະຜູ້ເປັນເຈົ້າຂອງພວກເຮົາວ່າ ຂໍໃຫ້ພວກເຈົ້າທຸກຄົນຍອມຮັບກັນແລະກັນໃນສິ່ງທີ່ພວກເຈົ້າເວົ້າ ແລະ ຈຶ່ງຈະບໍ່ມີການແຕກແຍກເກີດຂຶ້ນໃນທ່າມກາງພວກເຈົ້າ. ແຕ່ເພື່ອພວກເຮົາຈະເປັນນ້ຳໜຶ່ງໃຈດຽວກັນຢ່າງສົມບູນໃນຄວາມຄິດ ແລະ ຈິດໃຈ. ອາເມນ. ອາເມນ. ກໍຄືອ່ານໄປນັ້ນແຫຼະເນາະ ເປັນນ້ຳໜຶ່ງໃຈດຽວກັນ ກໍຈັ່ງເປັນອັນພີ່ນ້ອງໃນພະຄຣິດທີ່ແທ້ຈິງເນາະ. ຄັນເຮົາໄປຊັງຜູ້ໃດຜູ້ໜຶ່ງ ເຮົາກໍຄືວ່າເຮົາຊັງພະອົງພະເຢຊູຄຣິດທີ່ວ່າຮັກເຮົາຫັ້ນແຫຼະເນາະ. ແມ່ນ. ອາເມນ. ອາເມນ. ຂອບໃຈ ເອົາລະ ຕໍ່ໄປ ອ້າຍໂມເຊ. ການແບ່ງແຍກໃນຄຣິສຕະຈັກ. ພີ່ນ້ອງທັງຫຼາຍເອີຍ ເຮົາອ້ອນວອນເຈົ້າທັງຫຼາຍໃນພະນາມຂອງພະເຢຊູຄຣິດຂອງເຮົາທັງຫຼາຍ ຂໍໃຫ້ພວກເຈົ້າໃຊ້ຄຳເວົ້າຢ່າງຖືກຕ້ອງປອງດອງກັນ ຢ່າໄດ້ຖືພັກຖືພວກ ແຕ່ໃຫ້ພວກເຈົ້າທັງຫຼາຍສະໜິດສະໜົມກັນ ເປັນນ້ຳໜຶ່ງໃຈດຽວກັນ ມີຈຸດປະສົງດຽວກັນ. ອັນນີ້ກໍແມ່ນ ຊິແມ່ນອາຈານໂປໂລບໍ່ ຄືໃຜບໍ່ຈື່ເນາະ ໄດ້ສອນພວກເຮົາຫັ້ນນະ ໃຫ້ເຮົາມີນ້ຳຈິດໃຈອັນດຽວກັນ ຮັກແພງກັນ ວ່າຊັ້ນໆເນາະ ອາຈານອະທິບາຍ. ໂດຍ ຂອບໃຈ ຂອບຄຸນພະເຈົ້າເນາະ. ຄັນບໍ່ມີໃຜເວົ້າ ຂ້ານ້ອຍຊິເວົ້າໄດ້ບັດນີ້. ນ້ອງນາງເວົ້າແລ້ວຫວາ? ເວົ້າແລ້ວຫວາ? ໂອເຄ ຕາມຂ້ານ້ອຍຟັງເນາະ ຂອບຄຸນພະເຈົ້າທີ່ວ່າພໍ່ແມ່ພີ່ນ້ອງທຸກຄົນອ່ານ ແບບອ່ານຫຼາຍເທື່ອກໍເຂົ້າໃຈເພີ່ມຂຶ້ນ ເພີ່ມຂຶ້ນຫັ້ນນະ ກ່ຽວກັບເລື່ອງເປັນນ້ຳໜຶ່ງໃຈດຽວກັນ ແລ້ວກໍບໍ່ໃຫ້ແຕກແຍກກັນນີ້ ເພາະວ່າພະເຢຊູເຮົາ ໃນພະຄຳພີກໍໄດ້ບອກໃນພະທຳອັນໂຣມັນ ພະທຳໂຣມເນາະ ບົດທີ 12 ຂໍ້ 5 ເພິ່ນກໍຍັງບອກວ່າ ພວກເຮົາຫຼາຍຄົນແຕ່ເປັນອັນດຽວໃນອົງພະເຢຊູຄຣິດເຈົ້າເນາະ ແລະ ໃນພະທຳເອເຟໂຊ ບົດທີ 4 ຂໍ້ 4 ຮອດຂໍ້ 6 ເພິ່ນກໍຍັງບອກວ່າ ເຮົາມີວິນຍານອັນດຽວ ມີພະເຈົ້າອົງດຽວຫັ້ນນະ ເຮົາມີບັບຕິສມາອັນດຽວຫັ້ນນະ ແລະ ບັດນີ້ອັນ ການເປັນນ້ຳໜຶ່ງໃຈດຽວກັນນີ້ເປັນໄດ້ໃນພະເຢຊູ ພໍ່ແມ່ພີ່ນ້ອງ ເພາະວ່າພະເຢຊູເປັນຄວາມຮັກ ຄວາມຮັກຊະນະໝົດທຸກຢ່າງເນາະ. ແລ້ວຂ້ານ້ອຍກໍເຫັນວ່າ ເຫັນບໍ່ ໄມ້ກາງແຂນຫັ້ນນະ ອັນຍາມໃດຂ້ານ້ອຍແນມເບິ່ງໄມ້ກາງແຂນ ແບບຂ້ານ້ອຍເຫັນອັນໜຶ່ງ ນ້ຳໜຶ່ງໃຈດຽວກັນເນາະ ເພາະວ່າພະເຈົ້າເພິ່ນຕາຍແທນບາບພວກເຮົາໝົດທຸກຄົນ ພວກເຮົາມະນຸດທຸກຄົນນີ້ເປັນຄົນບາບໝົດທຸກຄົນ. ແລ້ວບັດນີ້ແຫຼະ ອັນນ່າ ຕອນເຮົາຢູ່ລາວເຮົາບໍ່ຮູ້ແມ່ນບໍ່? ບັດເຮົາມາເມກາເຮົາຮູ້ພະເຢຊູແລ້ວ ເຮົາກໍໄດ້ມາຮຽນເລື່ອງເປັນນ້ຳໜຶ່ງໃຈດຽວກັນ ເຮົາກໍເຂົ້າໃຈກ່ຽວກັບວ່ານ້ຳໜຶ່ງໃຈດຽວກັນເມື່ອກ່ອນກັບນ້ຳໜຶ່ງໃຈດຽວກັນໃນເມື່ອດຽວນີ້ນະ ມັນກໍບໍ່ຄືກັນເດ້ພໍ່ແມ່ພີ່ນ້ອງ. ເພາະວ່ານ້ຳໜຶ່ງໃຈດຽວກັນໃນພະເຢຊູຄຣິດເຈົ້ານີ້ ແບບວ່າ ພະເຈົ້າເຫັນຄວາມຮັກເປັນໃຫຍ່, ພະເຈົ້າເປັນຄວາມຮັກ ແລະ ພະເຈົ້າຢາກໃຫ້ເຮົາເອົາຄວາມຮັກມາເປັນໃຫຍ່. ແລະ ຄືກັບໂອລຳວ່າ ຄັນເຮົາຊັງຜູ້ໃດຜູ້ໜຶ່ງ ກໍແປວ່າເຮົາຊັງພະເຢຊູ, ເພາະວ່າພະເຢຊູຢູ່ນຳຜູ້ນັ້ນເດ້. ສົມມຸດວ່າຄົນມາເຊີດນີ້ ເຮົາຮັກແຕ່ຄົນມາເຊີດ, ຄັນບໍ່ຮັກຄົນບໍ່ມາເຊີດ ກໍແປວ່າເຮົາຊັງພະເຢຊູ, ເພາະວ່າພະເຢຊູເພິ່ນຮັກມະນຸດທຸກຄົນໃດ໋. ຄົນບໍ່ມາເຊີດ ເຂົາເຈົ້າບໍ່ທັນຮູ້ ເຂົາເຈົ້າກໍບໍ່ມາ ເພາະວ່າເຂົາເຈົ້າບໍ່ມີຄວາມເຊື່ອ, ແຕ່ເຂົາເຈົ້າກໍເປັນລູກພະເຈົ້າຄືກັບພວກເຮົາ. ພະເຈົ້າກໍຮັກເຂົາເຈົ້າຄືກັບພະເຈົ້າຮັກພວກເຮົາຫັ້ນນະ. ເພາະສະນັ້ນພວກເຮົາທຸກຄົນທີ່ຮູ້ແລ້ວຫັ້ນນະ, ລາງເທື່ອເຮົາເຈັບຫຼາຍກວ່າໝູ່ ພໍ່ແມ່ພີ່ນ້ອງ. ຜູ້ໃດຮູ້ຫຼາຍແຮງເຈັບຫຼາຍ, ເພາະວ່າຜູ້ບໍ່ຮູ້ນະ ເວົ້າເອົາແຕ່ເວົ້າເອົາແຕ່ໃຈຕົວເອງ, ເວົ້າເອົາແຕ່ໃຈຕົວເອງ, ໝູ່ຜູ້ອື່ນເຈັບເພິ່ນບໍ່ຮູ້ເດ້. ຄັນວ່າເຮົາຮຽນຄົບຮອບ ຫຼືວ່າຮອບຄອບຫັ້ນນະ, ເຮົາຊິເວົ້າຫຍັງອອກໄປນະ, ພະເຈົ້າກໍຍັງວ່າເດ້, ປາກນີ້ໃຫ້ໄດ້ພະພອນ, ເວົ້າອອກໄປໃຫ້ເປັນແຕ່ພະພອນເຕັມອອກໄປ, ເພາະລີ້ນນີ້ບໍ່ມີກະດູກ, ແຕ່ເວົ້າໃຫ້ຄົນຕາຍໄດ້. ເຫັນບໍ່ ມື້ເຊົ້ານີ້ຂ້ານ້ອຍກໍຍັງໄດ້ຍິນພໍ່ແມ່ພີ່ນ້ອງວ່າ ມີຜູ້ໜຶ່ງບອກອັນນັ້ນວ່າໃຫ້ໄປຕາຍ, ລາວກໍໄປຕາຍ, ເຫັນບໍ່? ເພາະວ່າລາງຄົນສະໝອງເຂົາເຈົ້ານີ້ ເຂົາເຈົ້າຕ້ອງການຄວາມຮັກ, ແມ່ນບໍ່? ຕ້ອງການຄວາມຮັກເດ້. ຕົວຢ່າງຜົວກັບເມຍນີ້ນະ, ຄັນສົມມຸດວ່າຜົວນີ້ຮັກເມຍຫຼາຍ ຍອມຕາຍແທນເມຍ, ຍອມຕາຍເພື່ອເມຍ. ຄັນເມຍບອກໃຫ້ໄປຕາຍ ລາວກໍໄປຕາຍ, ເພາະວ່າລາວຮັກເມຍລາວເດ້. ຄັນບໍ່ມີເມຍ ລາວກໍຊິຢູ່ນຳໃຜ? ບາງຄົນເປັນແນວນັ້ນເດ້. ບັດນີ້ພະເຢຊູເຮົາເນາະ, ພະເຢຊູເຮົາຮັກພວກເຮົາ, ເພິ່ນຕາຍແທນບາບເຮົາ. ບັດນີ້ຫຼັງຈາກ 3 ວັນເພິ່ນຄືນພະຊົນ ແລະ ເພື່ອທຸກຄົນທີ່ເຊື່ອລະວາງໃຈໃນພະເຢຊູຄຣິສເຈົ້ານັ້ນ ຈະບໍ່ຈິບຫາຍ ແຕ່ມີຊີວິດອັນຕະຫຼອດໄປເປັນນິດ. ອັນນີ້ແມ່ນພະຄຳພະເຈົ້າ ພໍ່ແມ່ພີ່ນ້ອງ. ເພາະສະນັ້ນ ໃນເມື່ອເຮົາຮັກກັບພະເຈົ້າ, ພະເຈົ້າວ່າໃຫ້ເປັນນ້ຳໜຶ່ງໃຈດຽວກັນ, ເຮົາກໍເປັນໄດ້ໃນພະເຢຊູຄຣິສເຈົ້າ, ແຕ່ດ້ວຍເຮົາເອງບໍ່ໄດ້ ພໍ່ແມ່ພີ່ນ້ອງ. ຄືກັບແມ່ປ້າໄມ້ວ່າໃຫ້ພະວິນຍານບໍລິສຸດຂອງອົງພະເຢຊູຄຣິສເຈົ້ານຳພາ, ແມ່ນແລ້ວ. ຖ້າບໍ່ມີພະວິນຍານບໍລິສຸດຂອງອົງພະເຢຊູຄຣິສເຈົ້ານຳພາ, ພວກເຮົາເຮັດບໍ່ໄດ້ ພໍ່ແມ່ພີ່ນ້ອງ. ເພາະວ່າໃນພະຄຳພີ ອັນນັ້ນ ບົດທີ 5 ຂໍ້ 22 23 ເລື່ອງອັນຜົນຝ່າຍວິນຍານເນາະ, ກໍມີຄວາມຮັກ ແມ່ນບໍ່? ຄວາມຊົມຊື່ນຍິນດີ, ສັນຕິສຸກ, ແລ້ວກໍການອົດກັ້ນໄວ້ນານ ແມ່ນບໍ່? ຄວາມດີ, ຄວາມສັດຊື່, ແລ້ວກໍຄວາມສຸພາບອ່ອນຫວານ, ການບັງຄັບຕົວເອງ. ເກົ້າຢ່າງນີ້ມະນຸດນີ້ບໍ່ມີຜູ້ໃດທຳໄດ້, ແຕ່ວ່າພະເຢຊູທຳໄດ້. ເພາະສະນັ້ນເຮົາເພິ່ງພະເຢຊູ, ເພິ່ງພະວິນຍານບໍລິສຸດຂອງອົງພະເຢຊູຄຣິສເຈົ້າ, ໃຫ້ເພິ່ນນຳພາເຮົາທຸກມື້ທຸກວັນ. ເຈົ້າຊິເປັນອາຈານກໍຊ່າງ, ເຈົ້າຊິເປັນເຖົ້າແກ່ກໍຊ່າງ, ເຈົ້າຊິເປັນດີເກັນກໍຊ່າງ, ເຈົ້າເປັນໃຜກໍຊ່າງ, ເຈົ້າເປັນມະນຸດ, ເຈົ້າບໍ່ແມ່ນພະເຈົ້າ, ຂ້ານ້ອຍກໍຄືກັນ. ເພາະສະນັ້ນເຮົາຕ້ອງຟັງສຽງພະເຈົ້າ, ເປັນນ້ຳໜຶ່ງໃຈດຽວກັນໃນອົງພະເຢຊູຄຣິສເຈົ້າ ໃນວັນນີ້ ແລະ ສືບໄປເປັນນິດ, ເພາະວ່າຄວາມຫວັງພວກເຮົາກໍຄືວ່າ ມື້ໜຶ່ງເຮົາຈະໄດ້ໄປຢູ່ສະຫວັນຊັ້ນຟ້ານຳກັນ ໂດຍຕາມທາງຂອງພະເຢຊູເຈົ້າ. ເພາະໃນພະຄຳພີຈອນບົດທີ 14 ຂໍ້ 6 ເພິ່ນກໍບອກວ່າ ພະເຢຊູເປັນທາງນັ້ງ, ເປັນຄວາມຈິງ ແລະ ເປັນຊີວິດເນາະ. ຂ້ານ້ອຍເຂົ້າໃຈແບບຊີ້, ເຮົາເປັນນ້ຳໜຶ່ງໃຈດຽວກັນດ້ວຍຄວາມຮັກຂອງພະເຢຊູຄຣິສເຈົ້າແມ່ນໄດ້, ຖ້າເຮົາເອງບໍ່ໄດ້. ເຮົາຕ້ອງເພິ່ງພະເຈົ້າ, ເພິ່ງພະວິນຍານບໍລິສຸດຂອງອົງພະເຢຊູຄຣິສເຈົ້າ, ຕ້ອງເຕີບໃຫຍ່ໃນອົງພະເຢຊູຄຣິສເຈົ້າ. ພວກເຮົາທຸກຄົນນີ້ນະ ຕ້ອງໃຫ້ເຕີບໃຫຍ່ໃນອົງພະເຢຊູຄຣິສເຈົ້າ, ຕ້ອງໃຫ້ເຕີບໃຫຍ່ໃນພະວິນຍານບໍລິສຸດຂອງອົງພະເຢຊູຄຣິສເຈົ້າ ເພື່ອພວກເຮົາຈະໄດ້ຊະນະຜີມານຊາຕານ. ໂອເຄ ຂອບຄຸນພະເຢຊູ. ຂ້ານ້ອຍເຂົ້າໃຈແບບຊີ້, ຂ້ານ້ອຍຂໍໂທດ, ຂ້ານ້ອຍເວົ້າມາແລ້ວ ຂ້ານ້ອຍຊື່ນໃຈ ເພາະວ່າພະເຢຊູເພິ່ນເອົາພະລັງໃຫ້ເວົ້າຫັ້ນນະ. ຂ້ານ້ອຍກໍບໍ່ໄດ້ຕັ້ງໃຈຊິເວົ້າແບບຊີ້ໃດ໋. ອັນນີ້ແບບເປັນພະລັງທີ່ພະເຈົ້າບັນດົນໃຈໃຫ້ເວົ້າອອກມາຫັ້ນນະ. ມັນກໍອອກມາຄືນ້ຳແມ່ນບໍ່? ພະເຈົ້າວ່າໃຫ້ເຈົ້າມີນ້ຳພຸໃນຕົວເຈົ້າ ໃຫ້ໄຫຼອອກມາໃຫ້ຜູ້ອື່ນ. ມັນກໍເປັນແບບຊີ້ແຫຼະ ເລື່ອງພະຄຳພະເຈົ້ານີ້ແຫຼະ ພໍ່ແມ່ພີ່ນ້ອງ. ຂອບຄຸນພະເຈົ້າ. ຂອບໃຈພໍ່ແມ່ພີ່ນ້ອງ. ໂດຍ ຄວາມເຊື່ອຂອງຄົນມາເຊື່ອພະເຈົ້າໃຫ້ລູກຟັງເນາະ. ໂດຍ ຕອນສະໄໝເຮົາຢູ່ເມືອງໄທ ເຮົາກໍມາອອກລູກຜູ້ໜຶ່ງ ຢູ່ໜອງຄາຍ ແລ້ວມານີ້ພໍ່ໄປ ອາທິດໜ້າຈະຂຶ້ນໄປເວົ້າ ວ່າ ບໍ່ ເຂົາເວົ້າເລື່ອງຄວາມເຊື່ອ ເຂົາໄປ ເຂົາເອົາຊົງເສື້ອໄປສະຢູ່ປ່າແຫຼະ ມີຜີນະມາຕັນຂ້ອຍຢູ່ນຳນ້ຳ ຂ້ອຍມາຕັນຂ້ອຍນະ ແລະ ຫຼັງຈາກຂ້ອຍນອນ ຂ້ອຍຄືວ່າ ຂ້ອຍຊິນອນງ່າຍ ຫຼືວ່າຂ້ອຍນອນຈັ່ງໃດ ຜີມາມື້ນັ້ນລະ ຄືນນັ້ນລະ ບັດນີ້ແຫຼະ ຜີເຕັງ you know ຜີເຕັງ ແລະ ບັດນີ້ແຫຼະ ຂ້ອຍມາເຊື່ອພະເຈົ້າແຫຼະ ຂ້ອຍວ່າຈັ່ງຊີ້ນະ ສາທຸ ຜີນັ້ນໜີແລ້ວ ເພາະວ່າ ເອເມນ ພະເຈົ້າມີລິດເດດອຳນາດ. ຜີມາມື້ນັ້ນ ໃນບ້ານນີ້ເນາະ ແລ້ວຂ້ອຍມາເອົາພະຄຳພີອ່ານປັບນະ ແປ ບາດນີ້ຂ້ອຍອ່ານໄປສອງຖ້ຽວ ແລະ ຕອນນັ້ນຂ້ອຍບໍ່ໄດ້ມີພະວິນຍານ ຂ້ອຍລຳບາກຊື່ໆ ແລ້ວມາຂ້ອຍ ແລ້ວຂ້ອຍຕາມ ຂ້ອຍດີໃຈຫຼາຍ ແລ້ວຂ້ອຍຕາມຫົວໃຈເລີຍ ແລ້ວຂ້ອຍກໍເອົາພະຄຳພີຫັ້ນໃສ່ໝວກຂ້ອຍ ໃສ່ໝວກຂ້ອຍ ແລ້ວຂ້ອຍນອນໄປ ແລ້ວຂ້ອຍຫຼັບໄປປັບນະ ແລະ ຂ້ອຍຝັນວ່າ ໂອ້ຍ ຂ້ອຍເຮັດສະນະໃຫ້ຫຼາຍໆ ແລະ ມີທະຫານເນາະ ມີທະຫານຄົນໜຶ່ງເລີຍມາຕາມຂ້ອຍ ຕາມຂ້ອຍ ບໍ່ໃຫ້ຂ້ອຍເຮັດ ຂ້ອຍກໍຕາມມັນ ຂ້ອຍບອກ ຂ້ອຍຊິເຮັດນະ ອັນນີ້ລະເຮົາເຮັດສະນະໃຫ້ເຈົ້ານະ ພະຄຳພີ. ເອເມນ. ຂອບຄຸນພະເຈົ້າ ພະເຈົ້າຊ່ອຍ ພະເຈົ້າຊ່ອຍເຈົ້າ ສັນລະເສີນພະເຈົ້າ. ບໍ່ມີຜີເຕັງເນາະ ໃນພະນາມພະເຢຊູ ມາເຊື່ອພະເຢຊູແລ້ວຜີເຕັງບໍ່ໄດ້. ເອແມນເດ້ ລາວຢາກເວົ້າສູ່ເຮົາຟັງວ່າ ຜີເຄີຍເຕັງລາວ ຍາມລາວນອນ ລາວນອນບໍ່ຫຼັບ. ບັດລາວມາຫາພະເຢຊູ ລາວມາສາລະພາບຄວາມຜິດບາບ ມາເຊື່ອພະເຢຊູ ແລ້ວຜີບໍ່ເຕັງລາວບັດນີ້ນະ. ຂອບຄຸນພະເຈົ້າ. ເອົາ ເວົ້າຄວາມສັ້ນເດ້ເນາະ ຂ້ານ້ອຍແປພາສາສັ້ນ. ຂອບໃຈເດີແມ່ປ້າ ຂອບໃຈ ຂອບໃຈ. ເອແມນ ຂໍໃຫ້ພະເຢຊູໄດ້ຮັບກຽດ. 1 ໂກລິນໂທ ບົດທີ 1 ອາຈານແມ່ໂຮເຊຍັງບໍ່ໄດ້ເວົ້າ. ເວົ້າແລ້ວ ເວົ້າແລ້ວ. ໂອ້ຍ ບໍ່ຟັງເນາະ ລາວເວົ້າໄປແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ ມະນຸດເຮົານີ້ມັນລືມແບບຊັ້ນແຫຼະ ເຫັນບໍ່ ເຫັນບໍ່ ພວກເຮົາລືມໄວເດ້ພວກເຮົາ. ເອົາ ຂອບຄຸນພະເຈົ້າ ບໍ່ເປັນຫຍັງ. ເອົາ ພະເຈົ້າວ່າຢ່າສູ່ຕິກັນ ພາກັນເວົ້າສັນລະເສີນພະເຈົ້າ ໃຫ້ພະເຈົ້າໄດ້ຮັບກຽດ. ເອົາ ຂອບຄຸນພະເຈົ້າ. ເອົາ ສະຫຼຸບ ສະຫຼຸບ. ຂອບຄຸນພະເຢຊູ. ອ້າວ ເຫັນບໍ່ຫັ້ນນະ ເຫັນບໍ່ ມະນຸດຫັ້ນນະ ລືມໄວ ເຫັນບໍ່? ອ້າວ ກະໃຜກະເປັນມະນຸດເນາະ. ຄັນເຮົາຕັ້ງໃຈຊິເວົ້າແລ້ວມີຄົນມາຕັດ ມັນລືມ. ອ້າຍກໍຂອບຄຸນພະເຈົ້າ ພະເຈົ້າໃຫ້ຂອບຄຸນພະເຈົ້າທຸກສະຖານະບັນ ທຸກສະຖານະການ. ເຈົ້າລືມເຈົ້າກໍຂອບຄຸນພະເຈົ້າ ເຈົ້າບໍ່ລືມເຈົ້າກໍຂອບຄຸນພະເຈົ້າ. ເອແມນ. ຈົບແມ່ນບໍ່? ເອົາ ກໍແລ້ວແຕ່ສະບາຍ. ເວົ້າແລ້ວກໍເຊົາໄດ້ແໝ ອັນນີ້. ອ້າຍຄືມັກຖຽງ. ດຽວກັນແມ່ນຫຍັງອັນນີ້ ເວົ້າແລ້ວມີແຕ່ຕັດກັນຕະຫຼອດ. You have to look at yourself, honey. And I have to look at myself, see how we are. ເວົ້າແລ້ວບໍ່ສຸດຈັກເທື່ອ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເນາະ ຄົນເຮົາຢູ່ນຳກັນນີ້ມັນ always ບໍ່ຖືກກັນເນາະ ມີແຕ່ ເພາະວ່າເຮົາບໍ່ຖ່ອມໃຈລົງ ເພາະວ່າເຮົາວ່າຂ້ອຍຖືກແລ້ວ ຂ້ອຍຖືກກວ່າໝູ່ແລ້ວ ເພາະສະນັ້ນມັນບໍ່ຖືກກັນ ມັນຕ້ອງມີແຕກແຍກກັນເນາະ. ແຕ່ວ່າໂດຍລິດອຳນາດຂອງອົງພະເຢຊູຄຣິດນັ້ນ ເຮົາຈຶ່ງເຮັດໄດ້ເນາະ. ຄັນວ່າເຮົາເອງຫັ້ນເຮັດບໍ່ໄດ້ດອກ ພໍ່ແມ່ພີ່ນ້ອງ. ໃນບ່ອນເຮົາມີແຕ່ຄົນໜ້ອຍດຽວນີ້ ມັນກໍຕ້ອງມີບໍ່ຖືກໃຈກັນ ມັນຕ້ອງມີແຕກແຍກກັນເນາະ. ຂ້ານ້ອຍເຄີຍເລົ່າເລື່ອງໂຕໜຶ່ງໃຫ້ພໍ່ແມ່ພີ່ນ້ອງໄດ້ຟັງເນາະ. ມີຄົນໜຶ່ງ ເຮືອລາວຈົມ ເຮືອຈົມແລ້ວລາວໄປຢູ່ໃນອັນນ່າ island ເນາະ ໄປຢູ່ໃນເກາະແຫ່ງໜຶ່ງເນາະ. ໄປຢູ່ບັກຫຼາຍປີ ລາວຈົນສ້າງເຮືອນສ້າງຫຍັງ ລາວກໍເປັນຄຣິສຕຽນ. ລາວກໍສ້າງເຮືອນລາວຫຼັງໜຶ່ງ ສ້າງໂບດລາວຫຼັງໜຶ່ງ ແມ່ນບໍ່? ແລ້ວກໍບັກຫຼາຍປີ ລາວກໍນະມັດສະການແມ່ນຢູ່ຫັ້ນ ລາວກໍຈົນວ່າມີເຮືອນ ສ້າງເຮືອນ ສ້າງໂບດກໍຫຼັງບັກໃຫຍ່ເນາະ. ບັດນີ້ມີວັນໜຶ່ງ ເຂົາເຈົ້າໄປຊອກຫາລາວຫຼາຍປີ ລາວບໍ່ພົບແມ່ນບໍ່? ມີວັນໜຶ່ງເຂົາເຈົ້າໄປຊອກ ລາວໄປພົບ ອັນນ່າ ໄປພົບເກາະໂຕນັ້ນ. ເຂົາເຈົ້າເຂົ້າໄປເຫັນລາວ ລາວກໍດີໃຈ ລາວກໍດີໃຈຫຼາຍ ເພາະວ່າເຂົາເຈົ້າໄປຊອກລາວເຫັນເນາະ ເຂົາເຈົ້າຊິໄປຊ່ອຍລາວ. ບັດນີ້ເຂົາເຈົ້າເຂົ້າໄປໃນເກາະຫັ້ນ ໄປເຫັນ ເຂົາເຈົ້າກໍຖາມລາວວ່າ ອັນນີ້ແມ່ນຫຍັງ ອັນນີ້ building ໂຕນີ້ແມ່ນຫຍັງ? ເຮືອນຂ້ອຍ. ລາວກໍ build ເຮືອນຫຼັງບັກໃຫຍ່. ບັດນີ້ຕໍ່ໄປ ໂຕນັ້ນເດ ຊັ້ນແມ່ນຫຍັງ? ໂບດຂ້ອຍ. ເອົາ ຊັ້ນໂຕອີກໂຕໜຶ່ງຫັ້ນເດ ແມ່ນຫຍັງ? ໂບດເກົ່າຂ້ອຍ. ພໍ່ແມ່ພີ່ນ້ອງເຫັນບໍ່? ລາວຢູ່ຄົນດຽວ ລາວຍັງບໍ່ຖືກກັບລາວເອງ. ລາວໄປນະມັດສະການໂບດທຳອິດຫັ້ນ ລາວສ້າງໂບດໂຕທຳອິດຫັ້ນ ລາວໄປນະມັດສະການໄປມາ ແລ້ວລາວຜິດກັບລາວເອງວ່າ ຂ້ອຍບໍ່ມັກແນວນີ້ ລາວຜິດລາວເອງ. ໂອເຄ ຊັ້ນຂ້ອຍຊິຍ້າຍໂບດ ລາວກໍໜີໄປຕັ້ງໂບດໃໝ່ອີກ. ເພາະສະນັ້ນ ເຂົາເຈົ້າເຫັນບໍ່ ລາວຢູ່ຄົນດຽວກໍຍັງຜິດກັບຕົວເອງ ກໍຍັງແຕກແຍກເນາະ ຄົນດຽວແທ້ໆກໍຍັງແຕກແຍກ. ເພາະສະນັ້ນແລ້ວ ເຮົາຢູ່ນຳຮ່ວມກັນຫຼາຍຄົນນີ້ຕ້ອງມີແຕກແຍກ ຖ້າວ່າເຮົາບໍ່ເອົາພະເຈົ້າເປັນໜຶ່ງເນາະ ເອົາພະເຢຊູເປັນໜຶ່ງ ເອົາພະເຢຊູ ໃຫ້ພະເຢຊູຊົງນຳ ແລ້ວເຮົາຈະບໍ່ມີຄວາມແຕກແຍກ ເຮົາຈະມີແຕ່ຄວາມປອງດອງກັນ ເວົ້າແລ້ວກໍຟັງກັນເນາະ ບໍ່ໃຫ້ ຕາມພະຄຳພີ ບໍ່ໃຫ້ ອັນນ່າ ວ່າ ໂອ້ ບໍ່ດີດອກ ເຈົ້າເວົ້າຫັ້ນນະ ຂອງຂ້ອຍພີ້ ນຳຂ້ອຍພີ້ ບໍ່ແມ່ນເນາະ ເຮົາຕ້ອງຟັງກັນ ແລ້ວກໍເອົາພະເຢຊູເປັນໃຫຍ່ ແລ້ວກໍຊິບໍ່ມີຄວາມແຕກແຍກກັນເນາະ. ບໍ່ໃຫ້ເປັນດັ່ງຊາຍຜູ້ນັ້ນທີ່ຍ້າຍໂບດໂຕເອງເນາະ ໂບດຢູ່ຄົນດຽວກໍຍັງຍ້າຍໂບດ. ເພາະສະນັ້ນແລ້ວໃຫ້ເຮົາມີຄວາມປອງດອງ ຊຶ່ງກັນແລະກັນ ມີຄວາມຮັກຊຶ່ງກັນແລະກັນເນາະ. ຖ້າມີຄວາມຮັກຈາກອົງພະເຢຊູຄຣິດ ແລ້ວກະທຸກຢ່າງກໍຈະບໍ່ໄດ້ແຕກແຍກກັນເນາະ. ເຮົາຈະໄດ້ຢູ່ຢ່າງສັນຕິສຸກ ປອງດອງກັນ ສາມັກຄີກັນ ເປັນນ້ຳໜຶ່ງໃຈດຽວກັນ ໃນອົງພະເຢຊູຄຣິດເຈົ້າ ເນາະ. ຮາເລລູຢາ ເອເມນ. ໂອເຄ ເຮົາອະທິຖານປິດ ແລ້ວກໍກັບບ້ານເນາະ ໄວໜ້ອຍໜຶ່ງມື້ນີ້ກໍ ເອເມນ. ສາທຸການແດ່ພະສັນຕະເຈົ້າ ຂອບພະຄຸນພະອົງສຳລັບພະວະຈະນະຂອງພະອົງໃນເຊົ້າວັນນີ້. ຂໍພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ພວກຂ້ານ້ອຍໄດ້ເປັນນ້ຳໜຶ່ງໃຈດຽວ ພວກຂ້ານ້ອຍໄດ້ມີຄວາມສາມັກຄີ ໃຫ້ພວກຂ້ານ້ອຍໄດ້ມີຄວາມຮັກຊຶ່ງກັນແລະກັນ. ແລະ ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ເລີກລາກັນກັບສູ່ບ້ານເຮືອນຂອງເຮົາ. ຂໍພະອົງຊົງສະຖິດນຳໜ້ານຳພາ ໃຫ້ພວກຂ້ານ້ອຍໄດ້ເດີນທາງດ້ວຍຄວາມຕະຫຼອດປອດໄພ ແລະ ມື້ຕໍ່ໆໄປພວກຂ້ານ້ອຍຈະໄປເຮັດວຽກເຮັດງານ ເຮັດສິ່ງໃດກໍດີ ຂໍພະອົງຊົງນຳພາໃຫ້ພວກຂ້ານ້ອຍໄດ້ເຮັດທຸກຢ່າງເປັນໄປຕາມນ້ຳພະໄທຂອງພະອົງ ໃຫ້ພວກຂ້ານ້ອຍໄດ້ເຮັດທຸກຢ່າງເພື່ອຖວາຍກຽດແດ່ພະອົງ ແລະ ຂໍໃຫ້ພວກຂ້ານ້ອຍໄດ້ມາສັນລະເສີນພະອົງຮ່ວມກັນອີກຕໍ່ໆໄປ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ອາເມນ. ເອເມນ. ໂອເຄ ຂໍໃຫ້ພະເຈົ້ານຳພາພວກເຮົາທຸກຄົນເນາະ ໃຫ້ເຕີບໃຫຍ່ໃນອົງພະເຢຊູຄຣິດເຈົ້າ ໃນວັນນີ້ ແລະ ສືບໆໄປເປັນນິດ. ພໍ້ກັນອີກເດີ ອາທິດໜ້າ. ຂອບຄຸນພະເຢຊູ. ເອເມນ. ສຳລັບວັນໃໝ່. ຮາເລລູຢາ.